ຍຖາມເຈົ້າແດ່ອີ່ຫຼ້າ ເຈົ້າກິນເຂົ້າທ່ຽງຫຼືຍັງ? ຍັງ. ເອົ້າ ຕອນນີ້ມັນຊິບ່າຍ 3 ແລ້ວໃດ໋ ບ່າຍ 2 ບ່າຍ 3 ແລ້ວ ບໍ່ທັນກິນ. ແລະ ອັນທີ່ແນວກິນຢູ່ໃນຖຽງເຈົ້າ ຕົ້ມໝາກຖົ່ວນະ ຢ່າບອກໄດ້ວ່າຕົ້ມອັນນັ້ນກິນຕອນເຊົ້ານະ. ອັນນັ້ນບໍ່ແນວກິນກັບເຂົ້ານະ. ປາດ ສະເພາະເຈົ້າງາມເນາະ ກິນແຕ່ໃນໝາກຖົ່ວ. ບໍ່ມີອາຫານກິນບໍ? ເຮັດແຕ່ວຽກຫຼາຍ ເຮັດວຽກແທບຊິບໍ່ກິນເຂົ້າເລີຍເນາະ. ແມ່ນ ສະເພາະເພິ່ນຫຸ່ນດີ. ຈິງໆ ກະກິນເຂົ້າຫຼາຍໆ ກະຫຸ່ນດີຄືເກົ່າແຫຼະ. ທາງຍ່າງມານາເຈົ້າ ສວນເຈົ້າຍາກໆ. ບໍ່ແມ່ນແບບ ນີ້ແຫຼະຄັບ ວິຖີຊີວິດຂອງຊົນເຜົ່າເນາະ. ປ່າໄມ້ເພິ່ນກໍຕ້ອງຖາງທຸກປີ ເພາະວ່າຖ້າເຮັດໝ່ອງເກົ່າ ຝຸ່ນມັນບໍ່ຖືກ ມັນກໍບໍ່ງາມ. ຖ້າແມ່ນອັນໃສ່ປຸ໋ຍກໍບໍ່ໄດ້ ເວລາຝົນຕົກ ປຸ໋ຍມັນກໍຊິເອົາລົງໄປພຸ້ນ ລົງໄປຫ້ວຍໃຫ້ປາກິນຫັ້ນນະ. ກໍເລີຍຈຳເປັນຕ້ອງຖາງໃໝ່ ແລ້ວກໍຈຸດໃໝ່ ເອົາຝຸ່ນທີ່ເປັນຝຸ່ນໄຟໄໝ້ນະ ມາເປັນຝຸ່ນໃຫ້ເຂົ້າມັນເກີດງາມ ແມ່ນບໍ່ບ່າວ? ແມ່ນ. ດູເນາະ ອຸດອນກັບມຸກດາຫານໃຜຊິແນ່ກວ່າກັນ. ມາ ມຸກດາຫານຂອງແທ້ເດີພີ່ນ້ອງ. ຕົວຕຶງທີ່ສຸດໃນມຸກດາຫານເດີນີ້ເດີ. ຄັບ ບໍ່ແມ່ນຕຶງຫຍັງໃດ ເສັ້ນຕຶງຍ່າງມາທາງມັນໄກ. ແບບນີ້ແຫຼະເຂົາເອີ້ນວ່າຄູ່ຮັກຄູ່ແທ້. ຂ້ອຍນະບໍ່ໄດ້ເມື່ອຍຫຍັງດອກ ຂ້ອຍເມື່ອຍກະເປົາໃນໂຕຂ້ອຍນີ້ແຫຼະ. ເບິ່ງເອົາ ບໍ່ໄດ້ເມື່ອຍເຂົ້າ. ຫຼາຍຄົນກໍຊິຖາມເຮົາວ່າ ເຂົ້າເພິ່ນນະ ມັນບໍ່ກອບ ມັນບໍ່ຫຼົ່ນເລີຍບໍ່? ບໍ່ຫຼົ່ນເດ້ ເຖິງແມ້ອັນກໍມັນຊິຫັກລົງໄປ ມັນກໍຍັງບໍ່ຫຼົ່ນເດ້. ເຂົ້າໜຽວ ເຂົ້າໜຽວຕິ? ເຂົ້າໜຽວບໍ? ເຂົ້າໜຽວ. ເຂົ້າເຈົ້າບໍ່ຄ່ອຍມີແມ່ນບໍ່? ບໍ່ຄ່ອຍໃຊ້ແມ່ນບໍ່? ໃຊ້ແຕ່ແຖວນາເນາະ ເຂົ້າເຈົ້າເນາະ. ລາວດຸໝັ່ນອີ່ຫຼີເດ້ທຸກຄົນເດ້. ເພາະເບິ່ງຊີວິດຈິງລາວ ໂອ້ ບໍ່ທຳມະດາເນາະ. ຊີວິດເຮົາຫວາ ເພື່ອອັນນີ້ຊິເຕັມກໍໜັກຂຶ້ນໄປເລື້ອຍໆ ໜັກ ໜັກເລື້ອຍໆ ເລື້ອຍ ໆ. ມັນສ່ຳນີ້ກໍພໍໄປຖອກເລີຍຫຼືຍັງບໍ? ຕ້ອງໃຫ້ມັນເຕັມທີ່ອີ່ຫຼີບໍ? ບໍ່ ສ່ຳນີ້ກໍໄດ້. ກໍໄດ້ເລີຍເນາະ ສ່ຳນີ້ກໍໄດ້ເນາະ. ເອົາ ສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນແລງທຸກຄົນເອີຍ. ມື້ນີ້ບອມຕາກະຊິພາທີມງານເຮົາໄປຕາມຕິດວິຖີຊີວິດສາວວຽນ ຢູ່ໄຮ່ຢູ່ສວນທຸກຄົນເອີຍ. ເພາະວ່າເຮົາກະຊິໄປຢ້ຽມໄປຢາມນ້ອງຢູ່ເຮືອນຢູ່ຊານກໍບໍ່ໄດ້ພໍ ເຮົາກໍເລີຍໄປນຳຢູ່ພູພີ່ນ້ອງ. ເພາະວ່າຊາວລາວເຂດນີ້ກະສ່ວນຫຼາຍເຂົາເຈົ້າກະບໍ່ໄດ້ຢູ່ບ້ານພີ່ນ້ອງ ມີແຕ່ເຮັດໄຮ່ເຮັດສວນຕາມປ່າຕາມດອງທຸກຄົນ. ມື້ນີ້ກະຊິໄດ້ພໍຫຼືບໍ່ນ້ອງສາວວຽນຢູ່ໄຮ່ທຸກຄົນ. ນີ້ສະພາບເສັ້ນທາງໄປທຸກຄົນເອີຍ ເຫັນບໍ່? ກໍຄືໄຮ່ສາວວຽນ ຄືທາງໂນ້ນທຸກຄົນ. ໂອ້ ເສັ້ນທາງກໍສຸດໂຫດໆເລີຍ. ຫາຜູ້ສາວຂອງອັນໜຸ່ມອຸດອນເນາະ. ແມ່ນໆ ສຸດຍອດເລີຍ. ສົມຊື່ອີ່ຫຼີ ສົມຊື່ ແຊບຄັກເລີຍ ມາຮອດ. ເອົາ ເອົາ ຊິໄດ້ພໍ ສະພາບເສັ້ນທາງໄປ ຖາມທາງໃດລະບ່າວ ທາງລະນະ ທາງພຸ້ນເລີຍ. ໂອ້ ບ່າວອຸດອນຖາມທາງນັ້ນ. ແມ່ນ ເພື່ອມາຮອດຈຸດໄຮ່ສາວວຽນກໍບໍ່ແມ່ນງ່າຍທຸກຄົນເອີຍ. ໂອ້ ເດີນທາງມື້ນີ້ພີ່ນ້ອງ ເພາະວ່າເຮົາກະຊິພາທີມງານໄປເບິ່ງສາວວຽນຕອນຄັ້ງແລກໆເລີຍທຸກຄົນ. ເຂົາເຈົ້າເຫັນແຕ່ໃນຄລິບ ເພາະວ່າອ້າຍໃຫຍ່ເພິ່ນກໍຢາກເບິ່ງຕົວຈິງພີ່ນ້ອງ. ກໍເລີຍມື້ນີ້ກໍບອມຕາກໍຊິພາອ້າຍໃຫຍ່ເພິ່ນ ແລ້ວກໍນ້ອງຊາຍບອມຕາພີ່ນ້ອງ ໄປຮັບຊົມວິຖີຊີວິດສາວວຽນ ຕິດກັບຕີນພູຂາວເລີຍພີ່ນ້ອງ. ເຂົາເຈົ້າດຳລົງຊີວິດໄດ້ ຊ່ວງນີ້ກໍຄືເຂົາເຈົ້າກໍຮຸດເຂົ້າໄຮ່ພີ່ນ້ອງ. ຮອດໄຮ່ແລ້ວທຸກຄົນເອີຍ ນີ້ ຮອດໄຮ່ສາວວຽນແລ້ວ. ຊິໄດ້ພໍຫຼືບໍ່ນ້ອງມື້ນີ້? ເອົາ ໄປ ໄປໃສລະ ຄືບໍ່ເຫັນໃຜເລີຍ? ເອົາ ສາວວຽນທາງໂນ້ນ ອາວຽນຢູ່ບໍ່? ໂອ້ ສາວວຽນທາງໂນ້ນທຸກຄົນເອີຍ. ເຫັນແລ້ວ ເຫັນແລ້ວ ນ້ອງເຫັນແລ້ວທຸກຄົນ. ແນວໃດ ທີມງານເຮົາ ໄຫວຢູ່ບໍ່? ໄປ ໄປພຸ້ນກ່ອນ. ເອົາ ທຸກຄົນເອີຍ ທີມງານພັກຜ່ອນກ່ອນ ບໍ່ໄຫວແລ້ວ. ເອົາ ດຽວບອມຕາກະຊິໄປເບິ່ງວິຖີຊີວິດນ້ອງກ່ອນທຸກຄົນເອີຍ. ເບິ່ງໄຮ່ຂອງນ້ອງທຸກຄົນ ຕິດກັບຕີນພູເຂົາເລີຍທຸກຄົນເອີຍ. ເຫັນບໍ່? ເພາະວ່າຊ່ວງນີ້ກໍຊາວລາວກໍຮຸດເຂົ້າໄຮ່ທຸກຄົນ ກໍເລີຍເຂົາເຈົ້າກໍບໍ່ໄດ້ຢູ່ເຮືອນຢູ່ຊານ. ມື້ນີ້ກໍເດີນທາງກໍຊິລຳບາກແດ່ພີ່ນ້ອງ ໃນໜ້າຝົນ ໃນໜ້າໜາວພີ່ນ້ອງເອີຍ. ໂອ້ ອັນນີ້ຄືໄຮ່ສາວວຽນເດ້. ສາວວຽນກໍມາປູກມັນສຳປະຫຼັງນີ້ ໂອ້ ທຸກຄົນ ປູກເຂົ້າໄປນຳ ເປັນໄຮ່ຈຸດກັບຕີນພູເຂົາ. ໂອ້ ໂອ້ ມັນສຳປະຫຼັງກໍງາມໆເລີຍທຸກຄົນເອີຍ. ໂອ້ຍ ໄກເຕີບເດ້ພີ່ນ້ອງ ເພື່ອຊິຮອດບ່ອນສາວວຽນຮູດເຂົ້າໄຮ່. ໂອ້ ສະບາຍດີ ບ້ານສວນ. ເພິ່ນວ່າສະບາຍດີເດ້ ແຕ່ເພິ່ນເວົ້າບໍ່ໄດ້ພາສາລາວ ເວົ້າແຕ່ພາສາບຣູ. ນີ້ສາວສວຍບ້ານປ່າ ດົນແລ້ວບໍ່ໄດ້ຕາມຕິດວິຖີຊີວິດນ້ອງທຸກຄົນເອີຍ ນຳຢູ່ເຮືອນກໍບໍ່ເຫັນ ກໍເລີຍນຳຢູ່ປ່າເລີຍ. ກາລະເອກ ພີ່ມັນ ສະບາຍດີ. ສະບາຍດີ. ໂອ້ຍ ງາມເນາະ ຂະໜາດຢູ່ໄຮ່ຢູ່ສວນເດ້. ນ້ອງໄປນອນບໍ່? ບໍ່ ມື້ອື່ນ. ມື້ອື່ນ ມື້ອື່ນນອນ. ມື້ນີ້ຍັງກັບບໍ່? ກັບ. ອໍ ຍັງບໍ່ໄດ້ຊື້ເຂົ້າ. ໄດ້ຈັກສອບມື້ນີ້ນ້ອງ? ສອບດຽວ. ສອບດຽວ. ໂອ້ ສະແດງວ່າເຂົ້າຂອງນ້ອງນີ້ຮູດບໍ່ທັນເວລາເນາະ. ຝົນເຮັດພີ່ນ້ອງເອີຍ ເຂົ້າມັນກະຊິຫຼົ່ນໝົດແລ້ວ. ອັນນີ້ຄືສາວວຽນ ອີ່ແມ່ ແລ້ວກະອີ່ພໍ່. ສ່ວນນ້ອງສາຍບໍ່ໄດ້ອອກບໍ່? ນ້ອງສາຍເຈົ້າສອງຄົນບໍ່? ສາມຄົນ ບໍ່ໄດ້ອອກເລີຍ. ພີ່ນ້ອງເອີຍ ໜ້າຈະມີເງິນມີຄຳ ໜ້າຈະໄຫວຢູ່ຈ້າງເຂົາເຈົ້າທຸກຄົນ ເພາະວ່າໄຮ່ຂອງນ້ອງນີ້ປູກມັນສຳປະຫຼັງແດ່ ແລ້ວກະມາປູກເຂົ້າແດ່. ສາວວຽນ ມື້ນີ້ມີທີມງານອ້າຍມາຢ້ຽມມາຢາມເຈົ້າໄດ້ບໍ່? ໄດ້. ມີບ່າວໄທບ້ານນອກເຜົ່າບຣູ ແລ້ວກະພີ່ມັນຄົນເດີນທາງມາຈາກປະເທດໄທ ຢາກໄປເບິ່ງເຈົ້າຕົວຈິງ ເພິ່ນວ່າເຫັນແຕ່ໃນຄລິບຂ້ອຍ ກໍເລີຍມື້ນີ້ເຂົາເຈົ້າກໍຢາກຕາມຕິດວິຖີຊີວິດນ້ອງໆ ເຮັດຫຍັງແດ່ ວິທີຮູດເຂົ້າແບບໃດທຸກຄົນ ກໍຄືແບບນີ້ເນາະ ບ້ານເຮົາເນາະ. ໂອ້ຍ ບໍ່ມີກະຍັງທຸກຄົນ ຄັນມີກະຍັງກໍໜ້າຈະຊິຮູດຊ່ອຍນ້ອງແດ່. ຝົນຕົກຫ້າມທຸກຄົນ ໄຮ່ນ້ອງກວ້າງຢູ່ເດີທຸກຄົນ ເຫັນບໍ່? ປູກມັນສຳປະຫຼັງແດ່ ຍັງຫຼາຍຢູ່ເນາະ. ໄດ້ແລ້ວບໍ່ 20 ສອບ ສາວວຽນ? ບໍ່ຮອດ ໜ້າຈະກວ່ານະ ຂ້ອຍເບິ່ງນະ. ເຂົ້າບໍ່ງາມເນາະ. ອັນນີ້ ອັນນີ້ຖືກເຮົາ ແຕ່ບອກໂດຍໃນ ຈອກ ອໍ ໄດ້ ນີ້ແບບນີ້ລະທຸກຄົນ ເຫັນແລ້ວກໍສົງສານນ້ອງຫຼາຍເດ້. ດົນແລ້ວບ່າວຕາບໍ່ໄດ້ໄປຢ້ຽມໄປຢາມນ້ອງ ຄິດຮອດນ້ອງຫຼາຍທຸກຄົນເດ້. ຄິດວ່າເອົາຜົວແລ້ວ ສຸດທ້າຍກໍຍັງຢູ່ປ່າຢູ່ດົງຄືເກົ່າເດີທຸກຄົນເອີຍ. ເອີຍ ເອົາຍາກຢູ່ທຸກຄົນ ເພາະວ່າເຂົ້າມັນລົ້ມມັນແຫຼວພີ່ນ້ອງ. ໄດ້ລະ 2 ທິດ. 2 ທິດແລ້ວ ບໍ່ໄດ້ໄປຮູດນີ້ນະ? ບໍ່ ເພາະວ່າຊິແລ້ວ ຄືຊິແລ້ວຫັ້ນ ຄືຊິແລ້ວນີ້ນະ. ແມ່ນ ບາງທີກໍກວ່າ 2 ທິດເດ້. ຄັນແດດນີ້ກະບາງທີກໍ 2 ທິດ ຄັນບໍ່ໄດ້ແດດນີ້ ໂອ້ຍ ບໍ່ແລ້ວ ເພາະວ່າໄຮ່ເຈົ້ານີ້ກວ້າງ. ຈັກບ່ອນເຮັດໄຮ່ປີນີ້? ບ່ອນດຽວ. ໃສຈະເວົ້າຢູ່ພູ ພູອີກ ຢູ່ພູນັ້ນກະນ້ອຍ ໆ ນ້ອຍໆ ບໍ່? ອັນນີ້ກໍຄືໃຫຍ່ແຫຼະ ອັນນີ້ນະ. ໂອ້ຍ ໜາວແຮງເລີຍທຸກຄົນ. ຮອດໝູ່ບ້ານນ້ອງ ແລ້ວກະຮອດຈຸດບ່ອນນ້ອງເຮັດໄຮ່ເຮັດສວນ ຄືຕິດກັບຕີນພູເຂົາທຸກຄົນ. ທີມງານບ່າວຕາໄປບໍ່ໄຫວແລ້ວ ຜູ້ເຂົາເຈົ້ານັ່ງພັກຜ່ອນກ່ອນທຸກຄົນ. ເຂົາວ່າ ໂອ້ຍ ຕາຍໂລດ ສາວວຽນ ໄປກັບ ໄປກັບ ຕອນເຊົ້າຕອນແລງ ໂອ້ຍ ບໍ່ໄຫວແລ້ວ ເພິ່ນວ່າ. ລົດເຈົ້າບໍ່ປະຢູ່ຫ້ວຍບໍ່? ແມ່ນ. ອໍ ຂ້ອຍກໍເລີຍໄປນຳເຈົ້າວ່າ ໂອ້ ແມ່ນລົດອ້າຍວຽນແນ່ນອນ ຢູ່ນີ້ແລ້ວ ສາວວຽນ. ຮູດເຂົ້ານີ້ໄປນຳກັນເລີຍເນາະ. ຜູ້ໃດໄປຫົວ ຜູ້ໃດໄປກາງ ຜູ້ໃດໄປຫຼັງ ໄປນຳກັນແບບນີ້ເລີຍ. ໂອ້ ແບບນີ້ກໍໄດ້ທຸກຄົນເດ້ ເພາະວ່າເຂົ້າມັນເອົາຍາກແລ້ວ ປົກກະຕິກໍຮູດເບື້ອງໃຜເບື້ອງມັນເດ້ທຸກຄົນ. ມັນເປັນຕາມປະເພນີບ້ານເຮົາ. ອັນນີ້ກໍຄືຄັນຮູດໄປເບື້ອງໃຜເບື້ອງມັນກໍຄືເອົາບໍ່ໄດ້ເລີຍ ມັນເມື່ອຍເນາະ. ອັນນີ້ໄຄຊ່ອຍກັນ ເວລາຮອດຈຸດບ່ອນເຂົ້າລົ້ມກໍຄືຕ້ອງຊ່ອຍກັນຮູດແບບນີ້ນະທຸກຄົນ. ແຕ່ໄງກໍເຊິ່ງເປົາໂດຍຄື ກຣັກອໍ ຕົວວ່າໃສ່ເຫຍຈັງຫວັງ ປຽດອໍ ຮໍ ບໂລລະ ເອີ ໂຣ Bắt là xìa lý do. Ết sà lai này cái nấm bợt đây. Này hả, đồ này. Cứ tơ bơn sà lê, tơ bơn cà da, chứ mà cà trăng, tơ bơn ăn. Cứ cà đệt là mày tơ bơn đi mắc. Mày mắc là quải là số y bơn đó, phải cái. Y rung, y rung, chăm ai ơi. Chắc ấy, cái này. ໃສ່ຜີໝັ້ນເດ້ ສະຫຼົບຢູ່ນີ້ ສະຫຼົບແລ້ວ. ເອົ້າ ອີ່ວ່າຢາກເບິ່ງສາວວຽນຕົວຈິງ ກາຍໄປເບິ່ງ. ສະບາຍດີ ສະບາຍດີ. ໂອ້ ສາວວຽນເນາະ ໄດ້ພໍ້ສາວວຽນຕົວຈິງແລ້ວ ເພື່ອຊິໄດ້ເຫັນສາວວຽນເກືອບໃຈຂາດກາງທາງ. ເດີ ຍ່າງ ຍ່າງເອົາ ຍ່າງ. ໂອ້ ບຸນຕາເວົ້າບໍ່ໄດ້ໄກໄດ໋ລະວ່າ ໄກຢູ່ບໍ່ ໃຫ້ສາວວຽນບໍ່ໄດ້ໄກ ໄກບໍ່? ໂອ້ຍ ຄັນຂີ່ລົດກໍບໍ່ໄກ ບໍ່ໄກເນາະ ປະລົດບ່ອນຫ້ວຍນັ້ນກໍຍ່າງ. ໂອ້ ໄປຫາຮອດເຮືອນບໍ່ເຫັນເນາະ. ໂອ້ ໄປຫຸດເຂົ້າໄປແຕ່ເຊົ້ານີ້ບໍ່? ແຕ່ເຊົ້າ ໄປແຕ່ເຊົ້າ. ໄດ້ຈັກກະສອບແລ້ວມື້ນີ້? ສອບດຽວ ໄດ້ສອບດຽວ. ໂອ້ ຄືບໍ່ຫາຜູ້ບ່າວມາຫູດຊ່ອຍຊັ້ນນະ? ໄປຫາຜູ້ບ່າວໃສໄປຊ່ອຍ. ບໍ່ມີຄົນຊ່ອຍຕິ? ເອົ້າ ບ່າວບຸນຕາເດ້ ຄືບໍ່ເອີ້ນລາວມາຊ່ອຍແດ່? ບໍ່ມີກະຢ່າງ ບໍ່ມີກະຕ່າ. ໂອ້ຍ ເຮັດໄດ້ຈັ່ງຊິໄຫວວັນນີ້ເນາະ ຫູດຜູ້ດຽວ ບໍ່ມີຄົນຫູດຊ່ອຍເນາະທຸກຄົນເນາະ. ເດ້ເນາະ ເຫັນບ່າວແຊບໄປຫາຕະຫຼອດເນາະ ກັບບ່າວບຸນຕາເນາະ. ແມ່ນ. ບໍ່ແມ່ນຜູ້ສາວບ່າວແຊບຕິນີ້? ບໍ່ ບໍ່ແມ່ນເນາະ. ເອີ ເປັນອ້າຍຮັກນ້ອງຮັກຊື່ໆບໍ່? ເອີ ເດ້ທຸກຄົນ ລາວຫູດເຂົ້າເນາະ ດຽວມາເບິ່ງເນາະ. ຖ້າທຸກຄົນຖາມວ່າເປັນຫຍັງສາວເຜົ່າບຣູເມືອງກອງຄືບໍ່ກ່ຽວເນາະ ເຂົາເຈົ້າບໍ່ກ່ຽວບໍ່ແຖວນີ້? ເຂົາຫູດເອົາບໍ່? ບໍ່ໄດ້ຮະ. ຖ້າກ່ຽວເປັນແນວໃດ? ຄະລຳ ຄະລຳບໍ່? ຕ້ອງຊີຄວາຍເດ້ເນາະ. ວ່າແມ່ນເຂົ້ານາແຮະ ບໍ່ແມ່ນເຂົ້ານາ ແລ້ວກະເຮົາຊິມາກ່ຽວມັນຄະລຳເນາະ. ເຂົ້ານາຈຳຜິດຮະ. ເຂົ້າໄຮ່ບໍ່ໄດ້. ໂອ້ ໂອ້ ອັນນີ້ພໍ່ແມ່ບໍ່ນີ້? ໂດຍ ສະບາຍດີເດີ ບັນສອນ ບັນສອນ. ເບິ່ງຜູ້ສາວຫູດເຂົ້າເນາະ. ຜູ້ສາວບຣູວ່າຈັ່ງໃດຫູດເຂົ້າ? ສອດດອຍ ສອດດອຍ ສອດດອຍຫູດເຂົ້າເນາະ. ມື້ນີ້ເພິ່ນເວົ້າພາສາບຣູໃຫ້ທຸກຄົນຟັງແດ່ເນາະ ເວົ້າພາສາລາວຫຼາຍກະ ບໍ່ອອກ ຢ້ານຄົນຟັງເບື່ອນະ ກໍເລີຍເວົ້າພາສາຕົວເອງແດ່. ສອດດອຍກໍຄືຫູດເຂົ້າເນາະທຸກຄົນ. ດອຍນ້ຳຕາ ດອຍເດີບໜັກ. ເດ້ເນາະ ວິທີລາວຫູດເຂົ້າ ມັນຈະບໍ່ຫຼົ່ນບໍ່? ມັນຈະບໍ່ຫຼົ່ນເລີຍບໍ່? ບໍ່ໄດ້ໃສ່ສົບມືບໍ່ນ້ອງ? ບໍ່ມີ. ເອົາມືເຈົ້າ ເຈົ້າບໍ່ພົງບໍ່? ເບິ່ງດູ ເບິ່ງນະ ເຮົາຫູດເບິ່ງກ່ອນນະ. ມັນຫູດງ່າຍບໍ່ ຫຼືວ່າຈັ່ງໃດ? ເອົ້າ ງ່າຍແທ້ ງ່າຍແທ້. ໂອ້ ເຮົາມາຢູ່ນີ້ແຫຼະຊັ້ນ ເຮົາຫູດເຂົ້າງ່າຍຢູ່. ກາໄກ່ເມຍ ນາຍຄົນນີ້ພີ່ນ້ອງເອີຍ ຫູດເຂົ້າງ່າຍ. ເປັນຈັ່ງໃດ? ມາຢູ່ພີ້ແລ້ວເນາະ. ເຫັນແລ້ວບໍ່ ຕົວຈິງບັດນີ້? ເຫັນແລ້ວ ເຫັນແລ້ວ. ເປັນຈັ່ງໃດ? ເຫັນໂຕເປັນໆແລ້ວ. ຕີງກໍໄດ້ ເວົ້າກໍໄດ້ນີ້ເນາະ. ເວົ້າກໍໄດ້ ເຕະກໍໄດ້ເດ້ນີ້. ແມ່ນ ເຕະກໍໄດ້ ລາວຊິເຕະໄດ້ ບໍ່ແມ່ນເຮົາເຕະລາວເດ້. ໂອ້ ຕອນແລກຊິມີຄົນຖາມເຮົາວ່າ ຫູດເຂົ້ານີ້ມືບໍ່ເຈັບບໍ່? ບໍ່ເຈັບເດີທຸກຄົນ ມັນເປັນເຂົ້າເມັດກົມໆ ເຫັນບໍ່? ແລ້ວກະມັນຊິບໍ່ມີໜາມ ຖ້າເປັນເຂົ້ານາມັນຊິມີໜາມ. ແມ່ນໆ ພໍມີໜາມຫູດກະໄດ້ເລືອດໂລດນະ. ເບິ່ງຄັບ ອັນນີ້ພໍ່ກັບແມ່ບໍ່ນີ້ນະ? ແມ່ນ. ບໍ່? ພໍ່ກັບແມ່ລາວຄັບ ແລ້ວກະເອົາຫຼານມາຊ່ອຍນຳກັບນ້ອງ. ນ້ອງເບິດ. ເອີ ອັນນີ້ນະ ເອົາເພິ່ນມາຫຍັງ? ເອົາມາແບບແບກເຂົ້າໄປໄວ້ຢູ່ຖຽງບໍ່? ບ່າວບຸນຕາລາວວ່າ ຖືກ້ອງໃຫ້ແດ່ ລາວຊິຫູດເຂົ້າຊ່ອຍນ້ອງວ່າຊັ້ນ. ເອົາ ຈັດໄປເຕັມທີ່ ບ່າວຈະໄປນັ້ນ ຈັດການໃຫ້ເຈົ້າ. ເນາະ ສຸດຂະໜາດເລີຍທາງໄຮ່ສາວວຽນ. ອັນ ຂ້ອຍຖາມເຈົ້າແດ່ ທາງໄຮ່ເຈົ້າຍາກໆເດ້ນີ້ນະ ເຈົ້າເມືອບໍ່? ເຈົ້າເມືອແລ້ວກະກັບມາຕອນເຊົ້າບໍ່? ບ່າວບຸນຕາລາວວ່າກິນເຂົ້າກັບນ້ອງຫຼາຍຕິບແລ້ວ ຫູດໃຫ້ນ້ອງໄດ້ຈັກ 10-20 ເມັດພຸ້ນລະ. ກິນໜັກນີ້ໝົດກະສອບແລ້ວ. ເບິດກະສອບໜຶ່ງ ເຈົ້າກິນເທົ່າໃດ? ເບິດກະສົມທີ່ ຫູດໃຫ້ເຕັມທີ່ເລີຍເດີ. ໄວເນາະ. ເຫັນບໍ່ຄັບ? ກະຊິມີຫຼາຍຄົນຖາມເຮົາວ່າ ເປັນຫຍັງເພິ່ນຄືບໍ່ກ່ຽວເອົາ? ກະຄືເຫັນນີ້ແຫຼະຄັບທຸກຄົນ. ບໍ່ໄດ້ ເຮົາຮູ້ສຶກວ່າເພິ່ນຫູດເອົາກະຊິເລັວກວ່າກ່ຽວຢູ່ ເພາະ າະວ່າຖ້າກ່ຽວມັນຊິໄດ້ຊ້າ ເພາະກໍເຂົ້າມັນຫ່າງກັນ. ກ່ຽວບໍ່ໄດ້ເດ້ ຄະລຳເດ້. ໂອ້ ຄະລຳ. ຕ້ອງເສຍງົວເດ້. ໂອ້ ຖ້າກ່ຽວນີ້ຕ້ອງເສຍງົວ ຮີດຄອງປະເພນີແບບບີບບັງຄັບໄວ້ແມ່ນບໍ່? ແມ່ນ. ເນາະຄັບ. ຖ້າເປັນເຂົ້ານາເຮົາກ່ຽວ ເພິ່ນຮູດຄາວດຽວ ຈາກເຮົາຄຸຍຢູ່ຫັ້ນນະ ຄາວດຽວມາຮອດພີ້ເລີຍ ເພາະວ່າບ່າວບຸນຕາຮູດຊ່ອຍລາວ ລາວກໍເລີຍມີກຳລັງໃຈ. ຄັກແທ້ຄັບ ສາວງາມໆ. ສາວຫຍັງເກາະ? ສາວວຽດ. ອາວຽນ. ອໍ ອາວຽນ ແບບວຽນຫົວນີ້ບໍ? ວິງວຽນສີສະນີ້ບໍ? ລາວບໍ່ໄດ້ງາມທຳມະດາເດີ ດຸໝັ່ນພ້ອມເນາະ. ແມ່ນ ຂະຫຍັນຄັບ. ເຮັດວຽກເກັ່ງເນາະ ພີ່ຢູ່ພູພີ່ເນາະ ໃຫ້ລາວ. ເອົາ ບັດເມືອເດ ເຈົ້າຊິເຮັດໃບເຂົ້າ ອ່ອງເອົາບໍ່ ຫຼືວ່າ ນ້ອງເອົາ ແກ່ ເອົາລົດຈັກແກ່. ອໍ ອ່ອງລົງຈາກໄຮ່ເດ້ສະ ແບກລົງຈາກໄຮ່ທີ່ເຮົາຍ່າງມາເດ້ສະ. ໃຜເປັນຄົນແບກ ໃຜເປັນຄົນອ່ອງເມືອ? ລົດຮອດນີ້ເລີຍເດ້ ຄັນ ໂອ້ ແບກ. ເກັ່ງເນາະ. ໂອ້ ລົດຮອດພີ້ເລີຍ. ແມ່ນ. ໂອ້ ເຈົ້າໃຊ້ວິບາກບໍ? ລົດຈັກ. ໂອ້ ລົດຈັກ. ໂອ້ ຄືເກັ່ງເນາະ ເຮົາມາຄືເອົາມາບໍ່ໄດ້ ມັນ ທາງມັນເພເນາະບ່າວເນາະ. ແມ່ນໆ ເພໄປບໍ່ໄດ້. ໄປແລ້ວ ໄມ້ອັນນັ້ນ ບ່ອນລົດໄປໄວອັນນັ້ນ. ໂອ້ ຄົວບໍ່ ເຮັດຄົວບໍ່? ພຸ້ນຄັບ ທ່ານຜູ້ຊົມຄັບ ຢືນສາບລາບຢູ່ພຸ້ນ. ປາດ ທຸກຄົນເອີຍ ຂະຫຍັນອີ່ຫຼີເດ້ຄັບ ເພິ່ນປູກ. ເຮົາມາແຖວນີ້ນະ ເຮົາເພິ່ງເຄີຍເຫັນອີ່ຫຼີເດີທຸກຄົນເດີ ເພາະວ່າສວນເຂົ້ານີ້ເພິ່ນຊິປູກແຊມກັບສວນມັນຕົ້ນ ກະວ່າເກັບເຂົ້າແລ້ວກະສັກບໍ່ຈັກເດືອນກະຂາຍມັນຕໍ່ໄດ້ເລີຍເນາະ. ແມ່ນ. ເຂົ້າທ່າ. ປີໜ້າເຮັດຢູ່ບໍ່ໝ່ອງນີ້? ໄດ້ສອງປະເພດເດ້ ໄດ້ມັນໄດ້. ປີໜ້າກະເຮັດຢູ່ໝ່ອງນີ້ຄືເກົ່າ ບໍ່ໄດ້ຖາງໄປໃໝ່ບໍ? ໂອ້ ຖາງໃໝ່ນຳ. ໂອ້ ຖາງໃໝ່ຕະຫຼອດ. ໂອ້ ອັນນີ້ປະແລ້ວນີ້. ອັນນີ້ນີ້ກະເອົາໃສ່ມັນຢ່າງດຽວ ຖາງຄູ່ປີຕິ? ປີໜ້າກະຫາໝ່ອງໃໝ່ ສາວວຽນເນາະ. ແບບນີ້ເຈົ້າຕ້ອງຫາອັນລູກເຂີຍມາໃຫ້ພໍ່ເຈົ້າແລ້ວເດີ ຈັກຊິມີຄົນຖາງຊ່ອຍລາວໄດ໋ນີ້. ເຈົ້າກະຖາງຄືກັນບໍ? ຖາງໃໝ່ໆເລື້ອຍໆ. ຖາງຄືກັນ. ບ້ານເຈົ້າເດ້ ຖາງໃໝ່ເລື້ອຍບໍ? ຖາງຄືກັນ. ໂອ້ ຖາງຄືກັນ. ແມ່ນ. ນີ້ແຫຼະ ເຫັນສາວວຽນຕົວຈິງເນາະ ເຫັນແຕ່ໃນຢູທູບເນາະທຸກຄົນເນາະ ເຫັນແຕ່ໃນຊ່ອງຢູທູບ ສາວວຽນ ສາວວຽນວ່າ ມາເບິ່ງຕົວຈິງເນາະ ໂອ້ ຜູ້ງາມອີ່ຫຼີເນາະ ແລ້ວກະປູກເຂົ້າເກັ່ງໆເນາະ. ເບິ່ງ ສາວວຽນຊິຂຽດແລ້ວພີ່ນ້ອງ. ປູກເຂົ້າກະບໍ່ເປັນເນາະ ເບິ່ງເຂົ້າລະຫຼົ່ນສະຊາຍ ບໍ່ແມ່ນຂ້ອຍເດ້ ບ່າວບຸນຕາ. ໂອ້ ບ່າວບຸນຕາເຮັດ. ແມ່ນບໍ່? ແມ່ນໝ່ອງຂ້ອຍບໍ່ຈຸດນີ້? ບໍ່ໄດ້ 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 ໃຄແນ່ແຕ່ບໍ່ວ່າເຮົາຮູດເທ່ຍເນາະ. ແມ່ນ. ສະແດງວ່າເຕັມກະຕ່ານີ້ກະເມືອແລ້ວເນາະ. ອໍ ກິນເຂົ້າທ່ຽງກ່ອນ. ຍັງບໍ່ກິນເຂົ້າທ່ຽງ? ກິນເຂົ້າເຊົ້າ ຍຸງກັດບໍ່? ຍຸງໃຫຍ່ກັດ. ຂ້ອຍຖາມເຈົ້າແດ່ອີ່ຫຼ້າ ເຈົ້າກິນເຂົ້າທ່ຽງຫຼືຍັງ? ຍັງ. ເອົ້າ ຕອນນີ້ມັນຊິບ່າຍ 3 ແລ້ວໃດ໋ ບ່າຍ 2 ບ່າຍ 3 ແລ້ວ ບໍ່ທັນກິນ. ແລະອັນທີ່ແນວກິນຢູ່ໃນຖຽງເຈົ້າ ຕົ້ມໝາກຖົ່ວນະ ຢ່າບອກໄດ້ວ່າຕົ້ມອັນນັ້ນກິນຕອນເຊົ້ານະ. ອັນນັ້ນບໍ່ແນວກິນກັບເຂົ້ານະ. ປາດ ສະເພາະເຈົ້າງາມເນາະ ກິນແຕ່ແນວໝາກຖົ່ວ. ບໍ່ມີອາຫານກິນບໍ? ເຮັດແຕ່ວຽກຫຼາຍ ເຮັດວຽກແທບຊິບໍ່ກິນເຂົ້າເລີຍເນາະ. ແມ່ນ ສະເພາະເພິ່ນຫຸ່ນດີ. ຈິງໆກະກິນເຂົ້າຫຼາຍໆກະຫຸ່ນດີຄືເກົ່າແຫຼະ. ທາງຍ່າງມານາເຈົ້າ ສວນເຈົ້າຍາກໆ. ບໍ່ແມ່ນແບບບໍ່ຢາກກິນແຮງ ແຕ່ບໍ່ມີ ມັນບໍ່ມີອາຫານກິນ ກໍເລີຍແບບ ກໍເລີຍບໍ່ໄດ້ກິນ. ບໍ່ມີແນວກິນ. ເປັນວິຖີຊີວິດຂອງນ້ອງເດີຄັບເດີ. ແລ້ວກະທຸກຄົນກະ ຄົນບໍ່ຈັກກະຊິຖາມວ່າເປັນຫຍັງເພິ່ນຄືບໍ່ກ່ຽວເອົາ. ຖ້າກ່ຽວເອົາກະເສຍງົວເດີທຸກຄົນເດີ. ໂຕໜຶ່ງບໍ່ເພິ່ນເອົານະ? ໂອ້ ກໍເລີຍຕ້ອງຮູດເອົາ. ຖ້າມີນາກໍກ່ຽວໄດ້ທຸກຄົນເອີຍ. ນີ້ແຫຼະຄັບ ວິຖີຊີວິດຂອງຊົນເຜົ່າເນາະ. ປ່າໄມ້ເພິ່ນກໍຕ້ອງຖາງທຸກປີ ເພາະວ່າຖ້າເຮັດໝ່ອງເກົ່າ ຝຸ່ນມັນບໍ່ຖືກ ມັນກໍບໍ່ງາມ. ຖ້າແມ່ນອັນໃສ່ປຸ໋ຍກໍບໍ່ໄດ້ ເວລາຝົນຕົກປຸ໋ຍມັນກໍຊິເອົາລົງໄປພຸ້ນ ລົງໄປຫ້ວຍໃຫ້ປາກິນຫັ້ນນະ. ກໍເລີຍຈຳເປັນຕ້ອງຖາງໃໝ່ ແລ້ວກໍຈຸດໃໝ່ ເອົາຝຸ່ນທີ່ເປັນຝຸ່ນໄຟໄໝ້ນະ ມາເປັນຝຸ່ນໃຫ້ເຂົ້າມັນເກີດງາມ ແມ່ນບໍ່ບ່າວ? ແມ່ນ. ປຸ໋ຍແບບທຳມະຊາດ. ແມ່ນ ຕາມນັ້ນຄັບ. ດຽວເຮົາຊິປິດກ້ອງກັນເດີທຸກຄົນເດີ ຊິຮູດເຂົ້າຊ່ອຍນ້ອງໃຫ້ເຕັມກະຕ່າ ນ້ອງກໍຊິພາກັນເມືອນະ. ເພິ່ນຕັ້ງໃຈຢາກມາຮູດເຂົ້າຊ່ອຍຜູ້ສາວເພິ່ນວ່າ. ເດີນທາງມາແຕ່ມຸກດາຫານເດ້. ໂອ້ ດູ ເບິ່ງດູເນາະ ອຸດອນກັບມຸກດາຫານໃຜຊິແນ່ກວ່າກັນ. ມາ ມຸກດາຫານຂອງແທ້ເດີພີ່ນ້ອງ. ຕົວຕຶງທີ່ສຸດໃນມຸກດາຫານເດີນີ້ເດີ. ຄັບ ບໍ່ແມ່ນຕຶງຫຍັງໃດ ເສັ້ນຕຶງຍ່າງມາທາງມັນໄກ ເກືອບບໍ່ຮອດຖຽງ. ເກືອບບໍ່ຮອດຖຽງນ້ອງ. ໂອ້ ຫຼາຍຄົນກໍຊິມາຖາມວ່າ ຮູດເຂົ້າເປັນຈັ່ງໃດ ກໍຄືເຫັນນີ້ແຫຼະ. ຮູດໄດ້ຢູ່ເດ້. ແບບນີ້ແຫຼະເຂົາເອີ້ນວ່າຄູ່ຮັກຄູ່ແທ້. ຂ້ອຍນະບໍ່ໄດ້ເມື່ອຍຫຍັງດອກ ຂ້ອຍເມື່ອຍກະເປົາໃນໂຕຂ້ອຍນີ້ແຫຼະ. ເບິ່ງເອົາ ບໍ່ໄດ້ເມື່ອຍຮູດເຂົ້າຊ່ອຍນ້ອງດອກ. ຫຼາຍຄົນກໍຊິຖາມເຮົາວ່າ ເຂົ້າເພິ່ນນະ ມັນບໍ່ກອບ ມັນບໍ່ຫຼົ່ນເລີຍບໍ່? ບໍ່ຫຼົ່ນເດ້. ເຖິງແມ້ອັນກໍມັນຊິຫັກລົງໄປ ມັນກໍຍັງບໍ່ຫຼົ່ນເດ້. ແຕ່ວ່າເວລາຮູດມັນກໍບໍ່ໄດ້ຫຍາບນະ ມັນກໍອອກງ່າຍຄືກັນ. ພໍຮູດແລ້ວມັນຫຼົ່ນງ່າຍເນາະ. ແມ່ນໆໆ ນີ້ເຫັນບໍ່ນີ້ ຄືກັນ ນີ້ ປືດໆ ນີ້ ອັນນີ້ເຂົ້າໜຽວ ເຂົ້າຈ້າວອີ່ຫຼ້າ ອ້າຍລືມຖາມ. ເຂົ້າໜຽວ ເຂົ້າໜຽວ ເຂົ້າໜຽວຕິ ເຂົ້າໜຽວບໍ່? ເຂົ້າໜຽວ ເຂົ້າຈ້າວບໍ່ຄ່ອຍມີແມ່ນບໍ່? ບໍ່ຄ່ອຍໃສ່ແມ່ນບໍ່? ໃສ່ແຕ່ແຖວນາເນາະ ເຂົ້າຈ້າວເນາະ. ລາວດຸໝັ່ນອີ່ຫຼີເດ້ທຸກຄົນເດ້ ເພາະເບິ່ງຊີວິດຈິງລາວ ໂອ້ ບໍ່ທຳມະດາເນາະ. ຊີວິດເຮົາຫວາ ຊີວິດນ້ອງ ຊີວິດເຈົ້ານະ ແສນອາພັບອີ່ຫຼີຕອນນີ້. ອາພັບເດ້ເນາະ ຂ້ອຍເນາະ. ຈິງໆ ນີ້ຄວາມລຳບາກຂອງເພິ່ນກໍຄື ເພື່ອນີ້ຊິເຕັມກໍໜັກຂຶ້ນໄປເລື້ອຍໆ ໜັກ ໜັກເລື້ອຍໆ. ມັນສ່ຳນີ້ກໍພໍໄປຖອກເລີຍຫຼືຍັງບໍ່? ຕ້ອງໃຫ້ມັນເຕັມທີ່ອີ່ຫຼີບໍ່? ບໍ່ ສ່ຳນີ້ກໍໄດ້. ກໍໄດ້ເລີຍເນາະ. ອີງຕາມ ອີງຕາມອັນນັ້ນ ອີງຕາມລາວຈະພໍ ຖ້າແຮງເຮົາມັນບໍ່ໄຫວ ລາວກໍເລີ່ມໄປຖອກບັດນີ້. ຍາມໄປຖອກລາວກໍຊິບໍ່ໄດ້ແບກເອງເດ້. ອໍ ມີຄົນລະແບກ ແບກໃຫ້. ຕ້ອງມີລູກນ້ອງ. ແມ່ນ ລູກນ້ອງ ແບ່ງໃຫ້ຄົນລະ ແມ່ນ ແມ່ນບໍ່ ສາວວຽນ? ບໍ່ ຂ້ອຍເອງ. ເອົາ ແມ່ນ ເຈົ້າເອງ. ລຳຜິດເນາະ ຊັ້ນເນາະ. ນີ້ເດ້ ອ້າຍເດ້. ຮະ ບໍ່ໄດ້ໃຫ້ອ້າຍເວັກຊ່ອຍບໍ່? ຢ້ານລາວບໍ່ຊ່ອຍ. ເຮົາບໍ່ຊ່ອຍ. ແມ່ນບໍ່ອ້າຍ? ບໍ່ຊ່ອຍ. ນ້ອງບອກວ່າອ້າຍແບກໃຫ້ຕິ ແບກ. ໂອ້ ແລ່ນເລີຍ. ໂອ້ ກະຕ່າເປົ່າ. ອັນນີ້ເພິ່ນເອີ້ນກະຕ່າຄືເຮົາບໍ່? ຄືກັນບໍ່? ກະຕ່າຄືກັນ. ບໍ່ ເອີ້ນກະຕ່າຄືກັນເນາະ. ເບິ່ງໝ່ອງເພິ່ນເອີ້ນກະຍັງເນາະ. ໂຕນ້ອຍໆກະຍັງ. ໂອ້ ໂຕນ້ອຍກະຍັງ ອັນໃຫຍ່ໆກະຕ່າ. ແມ່ນ. ເຂົ້າເພິ່ນຕຶງໆອີ່ຫຼີເນາະ ເມັດໃຫຍ່ເນາະ. ແມ່ນ ເມັດເຕີບເນາະ. ມາເດີຜູ້ບ່າວ ມາຮູດເຂົ້າຊ່ອຍແດ່ເດີ. ມາຮູດເຂົ້າຊ່ອຍອາວຽງແດ່ເດີທຸກຄົນເດີ. ຕອນນີ້ກຳລັງເລີ່ມຮູດເນາະອີ່ຫຼ້າເນາະ. ແມ່ນ. ເຫຼືອອີກປະມານເດືອນໜຶ່ງຈັ່ງຊິແລ້ວວ່າຊັ້ນ. ຂາດຄົນຮູດເຂົ້າຊ່ອຍເດີ ມາຊ່ອຍເພິ່ນແດ່ເດີທຸກຄົນເດີ. ເຕັມແລ້ວບໍ່ສາວວຽນ? ຊິເມືອແລ້ວບໍ່ນີ້ນະ? ແມ່ນ. ເຈົ້າຊິເອົາໄປໄວ້ຢູ່ຖຽງ ເອົາໄປຖອກໃສ່ເປົາ ແລ້ວກະຊິແບກເປົາເມືອບໍ່ ຫຼືວ່າຊິໃຫ້ຜູ້ອື່ນມາເອົາ? ໂອ້ ເຈົ້າກະຍ່າງເມືອແຕ່ໂຕ ເປົາແຫວ່ງໆເມືອຮອດເຮືອນກຶກ. ໂອ້ ເຫັນລົດຈັກຢູ່ ລົດຈັກໃຜຈອດຢູ່ທາງລ່າງ? ຈັກ ລົດຈັກເຈົ້າບໍ່? ໂອ້ ໄປໆ ຊັ້ນຄັບ ຊິໄປເບິ່ງນ້ອງເອົາເຂົ້າໄປຖອກເດີ ເພາະວ່ານ້ອງຊິເມືອແລ້ວເນາະ. ເມືອແລ້ວ ຈັກໂມງນີ້? ໄດ້ລະ 2 ໂມງ. ແມ່ນ 2 ໂມງ 2 ໂມງ 3 ໂມງແລ້ວ. ພໍ່ກັບແມ່ນີ້ກໍຊິຮູດຈົນຄ່ຳແມ່ນບໍ່? ຮູດຈົນຄ່ຳແລ້ວກໍ ສະແດງວ່ານ້ອງຮູດເຂົ້າມື້ນີ້ຍັງບໍ່ທັນກິນເຂົ້າທ່ຽງເນາະ. ອົດເຂົ້າອົດນ້ຳ. ຄັນບໍ່ອົດເຂົ້າອົດນ້ຳ ສະແດງວ່ານີ້ມື້ໜຶ່ງກໍບໍ່ໄດ້ສອງກະຕ່າເນາະ. ໂອ້ ທຸກຄົນເອີຍ ວິຖີຊີວິດນ້ອງສາວອາວຽນເນາະທຸກຄົນ. ໂອ້ ບໍ່ມີອາຫານຊິກິນເນາະ ກໍເລີຍອົດໄປເລີຍ. ໂອ້ ຄືບໍ່ໄດ້ຕົ້ມເອົາຍອດມັນສຳປະຫຼັງນີ້ເນາະ? ບໍ່ກິນບໍ່? ກິນຈົນຈັ່ງໃດ ມັນນີ້ບໍ່ແຊບ ເຮັດວຽກໜັກເນາະ. ອັນນີ້ຄືຖຽງໄຮ່ຂອງນ້ອງເດີທຸກຄົນເອີຍ ເຕັມແລ້ວກໍຖອກ. ໂອ້ ໄດ້ແຕ່ສອບດຽວພີ່ນ້ອງ ເບິດບືພີ່ນ້ອງເອີຍ. ສາມແມ່ລູກມື້ນີ້ທຸກຄົນ ດຳລົງຊີວິດບ້ານນອກບ້ານນາບ້ານເຮົາ. ເຈົ້າຖອກຢູ່ໃສເນາະ? ອໍ ຖອກອັນນີ້ບໍ່? ຢູ່ນີ້ບໍ່? ອີຫຍັງອາຫານນະ? ເລືອດອອກບໍ່? ພໍດີແລ້ວສ່ຳນີ້. ລາວເອົາເຂົ້າຖອກໃສ່ແລ້ວ. ໂຕນີ້ ໂຕນີ້ ຍາດກັນອີ່ຫຼີເນາະ. ສຸດອີ່ຫຼີຄັບ ສອບເຕີບໆເນາະ ບ່າວເນາະ. ສອບໃຫຍ່ອີ່ຫຼີໄດ໋ທຸກຄົນເອີຍ. ແລ້ວລາວໃສ່ແລ້ວ ລາວກໍຊິແບກເມືອເດ້ ລາວຊິແບກອອງເມືອພຸ້ນ ຮອດລົດມໍໄຊ ລາວກໍຊິເອົາໃສ່ລົດມໍໄຊເມືອເລີຍ. ເອົາ ບໍ່ໄດ້ແບກບໍ່? ລາວບໍ່ແພ້ເດ້ລາວວ່າ ລາວຊະນະ. ດຽວ ເສັ້ນທາງ ຍາກເນາະ. ຍາກ ແຕ່ຫາກເອົາລົດຈັກຂຶ້ນມາຮອດນີ້ໄດ້ແມ່ນບໍ່? ໂອ້ ເອົາຂຶ້ນລົດຈັກຂຶ້ນມາຮອດນີ້ເລີຍ. ປາດຄັບ ຄົນຜູ້ຈົບຜູ້ງາມຄັບ. ລາເອກຊິມາຮູດເຂົ້າຊ່ອຍລາວມື້ອື່ນ ເຮົາກໍຊິເມືອກ່ອນເດີ. ໂອເຄທຸກຄົນ ຕອນນີ້ກໍຄືບ່າວໄທບ້ານນອກເນາະ ກະມາຮອດຢູ່ທີ່ໄຮ່ຂອງສາວອາວຽນເນາະ. ເພື່ອຊິມາຮອດກະໄກຫຼາຍເຕີບເນາະທຸກຄົນ. ໂອ້ຍ ໄກ ໄກ ຍ່າງມາເກືອບຫົວໃຈຂາດກາງທາງເນາະ. ຫາຍໃຈບໍ່ໄດ້ ດີແຕ່ວ່າມີຢາດົມເນາະ ລືມໄວ້ໃນຖົງເສື້ອ ກໍເລີຍໄດ້ດົມ ແລ້ວກໍໄປຕໍ່ຈົນຮອດຖຽງສາວອາວຽນ ແລ້ວກໍໄປຮູດເຂົ້າຊ່ອຍສາວອາວຽນເນາະ. ລາເອກບໍ່ໄດ້ຮູດເນາະ ກໍຄືບ່າວມັນກັບບ່າວບຸນຕາເປັນຄົນຮູດເນາະ. ແລ້ວກໍເຫັດເຂົ້ານ້ອງຫຼົ່ນຊະຊາຍ ບັດນີ້ນ້ອງກໍເລີຍໄລ່ເມືອທຸກຄົນເນາະ. ສຳລັບມາຫານ້ອງມື້ນີ້ກໍ ເອີຍ ຢ່າເວົ້ານ້ອງຈັກປີເກາະ. 19 ປີ. ເອີ ເປັນນ້ອງເລີຍ 19 ປີ ເປັນນ້ອງເຮົາແຫຼະຊະ. ອັນນີ້ກໍຄືຂອງ FC ເນາະ ກໍຄືພີ່ແຟນເນາະ ເພິ່ນວ່າຖ້າໄປຫາສາວໃດກໍເອົາມາຝາກແດ່ເດີ ກໍຄືເພິ່ນກໍຢາກເຕີມເຕັມໃຫ້ສາວໆແຕ່ລະຄົນເນາະທຸກຄົນເນາະ. ອັນນີ້ກໍຄືຂອງກິນເລັກໆນ້ອຍໆ ເອົາມາຝາກ ບໍ່ມີຫຍັງໃຫ້ເດີ. ຂອບໃຈເດີ. ດຽວຊິຄວັກຫົວໃຈເອົາໃຫ້ ເອົາຕິ. ໄປເມືອເຮົາເມືອ ຫາລາວຢູ່ຊະ. ດຽວຖາມແດ່ ເບິດທັງສາມນີ້ ພໍມີຄ່າສຳລັບນ້ອງຢູ່ບໍ່? ມີ. ມີເນາະ ໂອເຄ ມີແຮງຢູ່ພີ່ນ້ອງ. ໂອ້ຍ ອ້າຍບໍ່ມີຄ່າເດ້ ອ້າຍບໍ່ທັນປູກຢູ່. ເອົາ ຕອນນີ້ຊິກັບແລ້ວເນາະ ສາວວຽນເນາະ. ມື້ນີ້ກະບອມຕາກະຊິເມືອແລ້ວທຸກຄົນເອີຍ ເພາະວ່າຕາມຕິດວິຖີຊີວິດນ້ອງມື້ນີ້ກະຈົບພຽງເທົ່ານີ້ກ່ອນພີ່ນ້ອງ ເພາະວ່ານ້ອງກະຫິວເຂົ້າຫິວນ້ຳ ຍັງບໍ່ທັນກິນເຂົ້າທ່ຽງເລີຍທຸກຄົນເອີຍ. ຈົນສັ່ນ. ຈົນສັ່ນບໍ່? ໂອ້ ເວົ້າບໍ່ ຈົນ ເວົ້າບໍ່ອອກເລີຍ ເວົ້າບໍ່ອອກເລີຍເນາະ. ແມ່ນ. ເອົາ ທຸກຄົນເອີຍ ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ບໍ່ມີຫຍັງຫຼາຍ ຊິໃຫ້ FC ໄດ້ຮັບຊົມແຕ່ຕົ້ນຈົນຈົບ ກໍຂໍໃຫ້ຢູ່ດີມີແຮງເດີທຸກຄົນເອີຍ. ຂໍໃຫ້ລ່ຳໃຫ້ລວຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວບຸນຕາເຮັດຄລິບຕອນຕໍ່ໄປພີ່ນ້ອງ. ຄລິບໜ້າກໍພົບພໍ້ກັນໃໝ່ທຸກຄົນ. ຂໍກ່າວຄຳວ່າ ສະບາຍດີຄັບຜົມ ບາຍບາຍ. ຈັ່ງໃດວ່າມັນບໍ່ເລີກ.